ບາດນີ້ຈະພາທຸກຄົນມາຕັ້ງລະຫັດຖອນເງິນ ຫຼືວ່າລະຫັດຜ່ານທຸລະກຳໃນ BX Trade ເນາະ. ລະຫັດຕົວນີ້ສຳຄັນ ເວລາທີ່ເຮົາຈະຖອນເງິນອອກຈາກ BX Trade ເຮົາຈະຕ້ອງໄດ້ໃສ່ເນາະ. ກ່ອນອື່ນເບິດ ໃຫ້ເຮົາເຂົ້າມາທີ່ລະບົບຂອງ BX Trade ປົກກະຕິແບບນີ້ເນາະ. ຫຼັງຈາກທີ່ເຂົ້າມາລະບົບຂອງ BX Trade ແບບນີ້ແລ້ວເນາະ, ແນມຂຶ້ນໄປທາງເທິງເນາະ, ທາງເທິງໂທລະສັບຂອງເຮົາຈະເຫັນເປັນຮູບຄົນແມ່ນບໍ່? ຫຼັງຈາກນັ້ນກົດເຂົ້າໄປເລີຍເນາະ, ເປັນຮູບໂປຣໄຟລ໌ບ່ອນນີ້ ແລ້ວມັນຈະເດ້ງມາໜ້ານີ້, ກົດເລື່ອນຂຶ້ນໄປລຸ່ມສຸດເລີຍເນາະ, ຈະເຫັນເປັນລະຫັດຜ່ານທຸລະກຳ, ກົດເປີດບ່ອນນີ້ເນາະ. ຫຼັງຈາກນັ້ນຈະເດ້ງມາໜ້ານີ້, ເດ້ງມາໜ້ານີ້ມີສີ່ຊ່ອງໃຫ້ເຮົາກອກຂໍ້ມູນໃສ່ເນາະ. ໃນຊ່ອງທີໜຶ່ງເນາະ, ຊ່ອງທຳອິດເລີຍ ໃຫ້ເຮົາໃສ່ລະຫັດ BX Trade ຂອງເຮົາເນາະ, ໃສ່ລະຫັດ BX Trade ຂອງເຮົາ. ທຸກຄັ້ງທີ່ເຮົາເຂົ້າລະບົບ ເຮົາໃສ່ລະຫັດຜ່ານຕົວໃດ ເຮົາໃສ່ລະຫັດຜ່ານຕົວນັ້ນເນາະ. ໃຫ້ເຮົາກອກຂໍ້ມູນລະຫັດຜ່ານ BX ລົງໄປ. ມາໃນຊ່ອງທີສາມ ບາດນີ້ ຊ່ອງທີສອງແມ່ນບໍ່ພ້າວເດີ. ຊ່ອງທີສາມນີ້ໃຫ້ເຮົາສ້າງລະຫັດຂຶ້ນມາເອງ. ລະຫັດຕົວນີ້ແຫຼະ ເວລາທີ່ເຮົາຈະຖອນເງິນເນາະ ເຮົາຈະຕ້ອງໄດ້ໃສ່. ສະນັ້ນ ພະຍາຍາມໃສ່ຕົວເລກທີ່ເຮົາຈື່ໄດ້ເນາະ ຫຼືວ່າໃສ່ແລ້ວແຄປໜ້າຈໍໄວ້ເນາະ. ໃສ່ໄປທີ່ຫົກໂຕເດີເນາະ, ສ້າງລົງໄປທີ່ຫົກໂຕເນາະ. ຫຼັງຈາກໃສ່ສຳເລັດແລ້ວ ມາໃນຊ່ອງທີສີ່ ເພິ່ນບອກວ່າຢືນຢັນລະຫັດຜ່ານທຸລະກຳ, ສະແດງວ່າຊ່ອງທີສາມ ແລະ ຊ່ອງທີສີ່ໃສ່ຄືກັນເນາະ. ຫຼັງຈາກທີ່ໃສ່ຄືກັນແລ້ວ ກວດສອບວ່າຕົງກັນແລ້ວເນາະ. ຫຼັງຈາກທີ່ເຮົາກວດສອບວ່າຕົງກັນແລ້ວ ບາດນີ້ໃຫ້ເຮົາມາເບິ່ງທີ່ຂວາມື ຈະເຫັນເປັນຮູບຈະຫຼວດຕົວນີ້ເນາະ. ໃຫ້ເຮົາກົດເຂົ້າໄປເລີຍ. ຂັ້ນຕອນນີ້ຈະມີເວລາ 60 ວິ ອອກໄປທີ່ແອັບ Gmail. ບາດນີ້ມາທີ່ແອັບ Gmail ເດີ, ຈະເຫັນເປັນລະຫັດຜ່ານຂອງ BX Trade ສົ່ງມາລ່າສຸດເນາະ, ແລ້ວມາເອົາທີ່ຕົວເລກຫົກໂຕຕົວນີ້ເນາະ, ສີຂຽວໆນີ້ ຄັດລອກ ຫຼືວ່າຈື່ເອົາ ແລ້ວເພື່ອມາວາງໃສ່ໃນຊ່ອງທີສອງນີ້. ກົດໃສ່ລົງໄປເນາະ, ກົດໃສ່ລົງໄປ ແລ້ວກະກົດເປີດໃຊ້ງານເນາະ. ກົດເປີດໃຊ້ງານແລ້ວຈະຂຶ້ນສີຂຽວໆແບບນີ້ ຖືວ່າຜ່ານເນາະ, ຂຶ້ນແບບນີ້ແລ້ວຖືວ່າຜ່ານ. ຫຼືວ່າມາກວດຢູ່ທີ່ກະດິ່ງຕົວນີ້ກະໄດ້ເດີ, ເຫັນບໍ່? ຈະມີຮູບກະດິ່ງຢູ່ທີ່ຂວາມືເນາະ, ກົດເຂົ້າໄປ ເພິ່ນຈະບອກວ່າລະຫັດຜ່ານທຸລະກຳເປີດແລ້ວ, ລະຫັດ 2FA ເປີດແລ້ວເນາະ. ເທົ່ານີ້ກະຖືວ່າສົມບູນເນາະ, ບັນຊີເຮົາຖືວ່າສົມບູນ ຖອນໄດ້ປົກກະຕິເນາະ. ຢາກຈ້ຳອັນໜຶ່ງໃຫ້ທຸກຄົນເນາະ ກະຄືເວລາສ້າງລະຫັດຜ່ານທຸລະກຳ ໃຫ້ໃສ່ຕົວເລກທີ່ຈື່ງ່າຍ ຫຼືວ່າແຄປໜ້າຈໍ ຫຼືວ່າຈົດໄວ້ເນາະ. ມີຫຼາຍຄົນບອກວ່າລືມລະຫັດຜ່ານທຸລະກຳ ແລ້ວນຳໄປແກ້ໄຂຫຍຸ້ງຍາກເນາະ. ສະນັ້ນໃສ່ງ່າຍ ຈື່ ຫຼືວ່າແຄປໜ້າຈໍໄວ້ເນາະ. ໂອເຄ ສຳລັບຄລິບນີ້ກະຈະມີປະມານນີ້ເນາະທຸກຄົນເນາະ.